ຖ້າຜູ້ໃດວ່າປະໝາດ ຢຸດຝືກ ຄົນນັ້ນຄືຄົນປະໝາດ. ຝືກນີ້ ການຝືກນີ້ບໍ່ຈຳເປັນຕ້ອງຄົນທີ່ໄດ້ສະມາທິສະມະຖະເດ້. ໂດຍ ຄົນທີ່ໄດ້ຊານໄດ້ສະມາທິນີ້ ເຮົາແຄ່ຮູ້ສຶກມັນຊື່ໆ. ໂດຍ ແລະມັນຈະບໍ່ເສື່ອມ ຄົນນ້ອຍ. ການວິປັດສະນານີ້ ຮູ້ຈັກມັນເກີດຂຶ້ນ ບໍ່ວ່າເຮົາຈະເຮັດຫຍັງກໍແລ້ວແຕ່ ພິຈາລະນາຈົນມັນເບື່ອ ຈົນມັນໜ່າຍ ທຸກສິ່ງທຸກຢ່າງ ເບິ່ງມັນ ໂອ້ຍ ເວລາເຮົານັ່ງສະມາທິນີ້ ແປັບດຽວເທົ່ານັ້ນ ຄົນນ້ອຍ. ໂດຍ ມັນສະຫງົບໄວ. ໂດຍ ການເຮົາເຫັນຄວາມເກີດດັບ ເຫັນອາຍະຕະນະເຂົ້າມາທັງຫົກ ເຫັນ ໂອ້ ມານັ່ງສະມາທິເບິ່ງ ນິ່ງໆ ໜ້ອຍໜຶ່ງ ສະຫງົບ. ແລະບາງຄັ້ງນະ ຂ້ານ້ອຍ ຂ້ານ້ອຍບໍ່ໄດ້ນັ່ງມື້ໜຶ່ງ ສອງມື້ ບາງຄັ້ງນະ ຂ້ານ້ອຍພິສູດເບິ່ງ ຢາກໃຫ້ມັນເສື່ອມ ວ່າມັນຊິເສື່ອມໄດ້ບໍ່? ມັນຢ້ານເດ້. ອໍ ມັນຢ້ານນະ ຢ້ານມັນເສື່ອມນະ. ໂອ້ຍ ເຮັດມັນວ່າ ນີ້ມັນຕິດສຸກ. ພໍໄປນັ່ງຈຶກປຶບ ແປັບດຽວເທົ່ານັ້ນ ລົມລຽນຫາຍປຶບ ແຂງເປກເລີຍ. ໂຕແຂງປຶບນີ້ ຂ້ານ້ອຍກໍພິຈາລະນາເດ້ ບາງຄັ້ງນະ ມັນຊິເປັນພົມບໍ່? ຕອບພົມນີ້ມັນ ຄິດວ່າບໍ່? ຖ້າເກີດວ່າຕິດຄວາມວ່າງນີ້ ເປັນພົມໄດ້. ໂດຍ ຖ້າເຮົາບໍ່ມີຄວາມວ່າງເດ້ບັດນີ້ ເອົາ ມັນບໍ່ມີທຸກສິ່ງທຸກຢ່າງເລີຍເດ້. ເດີນໜ້າກໍບໍ່ມີ ຖອຍຫຼັງກໍບໍ່ມີ ລົງລຸ່ມກໍບໍ່ມີ ຂຶ້ນຂ້າງບົນກໍບໍ່ມີ ມັນບໍ່ມີ ມັນບໍ່ໄປໃສແຫຼະ ມັນບໍ່ເອົາຫຍັງແລ້ວ ແມ່ນບໍ່? ແມ່ນ ມີແຕ່ມັນຖືກຮູ້ແລ້ວເດ້ ຄວາມວ່າງມັນກໍຖືກຮູ້ ຖືກຮູ້ມັນກໍເບິດໄປແລ້ວເດ້ ແມ່ນບໍ່? ນັ້ນແຫຼະ ໂອ້ ກໍຕົວນີ້ແຫຼະ. ນີ້ແຫຼະ ເຮົາຕ້ອງ ນັກປະຕິບັດຄືຄູບາກັບຂ້ານ້ອຍນີ້ ເຕືອນກັນຂ້ານ້ອຍ. ໂດຍ ຄັນຜູ້ໃດຕິດກັບຄວາມວ່າງ ໃຫ້ຮູ້ວ່າຄວາມວ່າງ ມັນກໍຍັງມີຄວາມວ່າງຢູ່. ຄຳວ່າອະນັດຕາ ອະນັດຕານີ້ຄືບໍ່ມີຫຍັງຂ້ານ້ອຍ. ໂດຍ ແມ່ນບໍ່? ໂດຍ ກໍຄືຄວາມວ່າງເປົ່າ. ແຕ່ວ່າຖ້າວ່າເຮົາມີຄວາມວ່າງ ມັນບໍ່ແມ່ນອະນັດຕາຂ້ານ້ອຍ. ແມ່ນ ກໍຍັງມີຢູ່ ຍັງມີຄວາມວ່າງຢູ່ ຍັງມີຄວາມວ່າງຢູ່. ເພາະສະນັ້ນ ເຮົາໃຫ້ຮູ້ໄວ້ວ່າ ມັນຍັງມີຄວາມວ່າງ ຍັງບໍ່ສິ້ນສຸດ. ຖ້າສິ້ນສຸດ ມັນຕ້ອງບໍ່ມີຄວາມວ່າງ.